ລະຫວ່າງວັນທີ 16 ຫາ 17 ຕຸລາ 2025 ນີ້, ອົງການແພຣນສາກົນປະຈຳເມືອງປາກທາ ຮ່ວມກັບຫ້ອງການສຶກສາທິການ ແລະ ກິລາເມືອງ, ຫ້ອງການສະຫະພັນແມ່ຍິງ, ຫ້ອງການຊາວໜຸ່ມເມືອງ ໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກສາກົນ ຢູ່ທີ່ໂຮງຮຽນ ມສ ກອນຕື່ນ ແລະ ໂຮງຮຽນປະຖົມບ້ານແຄ ໂດຍການເຂົ້າຮ່ວມຂອງທ່ານນາງ ສວຍ ພົງສະຫວັນ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ, ທ່ານ ສົມພອນ ອຸດທະຍາ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີທີມງານຂອງອົງການແພຣນສາກົນປະຈຳເມືອງ, ຄະນະອຳນວຍການ, ອົງການຈັດຕັ້ງບ້ານ, ຄູອາຈານ, ພໍ່ແມ່ນັກຮຽນ ຕະຫຼອດຮອດນ້ອງນ້ອຍນັກຮຽນເຂົ້າຮ່ວມ. ທ່ານນາງ ສວຍ ພົງສະຫວັນ ປະທານສະຫະພັນແມ່ຍິງເມືອງ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງວັນເດັກຍິງສາກົນວ່າ ໃນປີ 2015 ຫຼັງສິ້ນສຸດເປົ້າໝາຍສະຫັດສະຫວັດແຫ່ງການພັດທະນາໃນປີ 2015 ເຂົ້າສູ່ເປົ້າໝາຍການພັດທະນາແບບຍືນຍົງໃນປີ 2016 ລັດຖະບານລາວໄດ້ສະເໜີຕົວລະຄອນນາງນ້ອຍ ເຊິ່ງເປັນຕົວແທນໃຫ້ແກ່ເດັກຍິງໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ຕົວລະຄອນດັ່ງກ່າວໄດ້ສ້າງຂຶ້ນມາເປັນຕົວແທນຂອງເດັກຍິງ ແລະ ໄວໜຸ່ມຍິງທຸກຄົນ ເພື່ອຮຽກຮ້ອງໃຫ້ພາກສ່ວນຕ່າງໆເອົາໃຈໃສ່ບັນຫາ ແລະ ສິ່ງທ້າທາຍທີ່ໄວໜຸ່ມຍິງກຳລັງປະເຊີນຢູ່, ເປັນການສ້າງປູກຈິດສຳນຶກ ແລະ ສຸມໃສ່ວຽກພັດທະນາເດັກຍິງ ແລະ ໄວໜຸ່ມຍິງທຸກຂະແໜງການ ໃນຂອບເຂດທົ່ວປະເທດ. ນາງນ້ອຍໄດ້ຖືກສ້າງຂຶ້ນມາເປັນຈຸດເລີ່ມຕົ້ນໃນການພັດທະນາ ແລະ ຄວາມສົນໃຈຕໍ່ກັບບັນຫາສິ່ງທ້າທາຍ ແລະ ຄວາມຕ້ອງການສະເພາະຂອງເດັກຍິງ ແລະ ໄວໜຸ່ມຍິງ ເພື່ອໃຫ້ເຂົາເຈົ້າໄດ້ເຂົ້າເຖິງທັກສະ ແລະ ທ່າແຮງບົ່ມຊ້ອນຂອງພວກເຂົາຢ່າງເຕັມທີ່. ດັ່ງນັ້ນ, ໃນວັນທີ 11 ຕຸລາ ປີ 2016 ເປັນຕົ້ນມາ, ຈຶ່ງໄດ້ມີການສະເຫຼີມສະຫຼອງວັນເດັກຍິງສາກົນໃນທຸກໆປີ, ເພື່ອເປັນການສະເຫຼີມສະຫຼອງຜົນສຳເລັດ ແລະ ລາຍງານຄວາມຄືບໜ້າຂອງວຽກງານໂຄງການພັດທະນາໄວໜຸ່ມຍິງ, ສ້າງຄວາມຮ່ວມມື ແລະ ເພື່ອເປັນການສະໜັບສະໜູນຄວາມໝາຍໝັ້ນທີ່ເຄີຍໃຫ້ໄວ້ ຕໍ່ກັບການກະຕຸກຊຸກຍູ້ສົ່ງເສີມການສ້າງຄວາມເຂັ້ມແຂງໃຫ້ແກ່ເດັກຍິງ, ຍິງໜຸ່ມ ແລະ ເດັກຊາຍ, ຊາຍໜຸ່ມ, ດ້ວຍວິໄສທັດທີ່ວ່າ ບໍ່ປ່ອຍໃຫ້ຜູ້ໃດຢູ່ຂ້າງຫຼັງ. ດັ່ງນັ້ນ, ສະມັດຊາໃຫຍ່ແຫ່ງອົງການສະຫະປະຊາຊາດ ໄດ້ຕົກລົງເຫັນດີຮັບຮອງເອົາວັນທີ 11 ຕຸລາຂອງທຸກໆປີ ເປັນວັນສະເຫຼີມສະຫຼອງວັນເດັກຍິງສາກົນ. ນັບແຕ່ນັ້ນມາ ໄດ້ມີການສະເຫຼີມສະຫຼອງວັນເດັກຍິງສາກົນ ວັນທີ 11 ຕຸລາຂອງທຸກໆປີ ເພື່ອເປັນການສົ່ງເສີມສິດທິຂອງເດັກຍິງ ແລະ ໄດ້ຮັບຮູ້ເຖິງບັນຫາສິ່ງທ້າທາຍທີ່ເດັກຍິງກຳລັງປະເຊີນຢູ່ໃນຂອບເຂດທົ່ວໂລກ. ໂອກາດດຽວກັນນີ້ ກໍຍັງໄດ້ຮັບຊົມການສະແດງສິລະປະວັນນະຄະດີ, ການແຂ່ງຂັນຖາມຕອບຂອງນ້ອງນັກຮຽນ ແລະ ຮ້ອງເພງ. ພ້ອມນັ້ນ ຍັງໄດ້ມອບຂອງຂວັນລາງວັນຢ່າງເປັນຂະບວນການຟົດຟື້ນ.